ກອງບັນຊາການທະຫານເມືອງຊະນະສົມບູນ ເປີດຊຸດຝຶກອົບຮົມຫັດແອບການທະຫານການເມືອງປະຈຳສົກປີ 2025. ພິທີເປີດຊຸດອົບຮົມຫັດແອບການທະຫານການເມືອງ, ພະລາທິການ ແລະ ເຕັກນິກປະຈຳປີ 2025 ຂອງກອງບັນຊາການທະຫານເມືອງຊະນະສົມບູນ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 1 ພຶດສະພາ ທີ່ຫ້ອງປະຊຸມຂອງກົມກອງດັ່ງກ່າວ, ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ສຳລານ ອ່ອນໄຊວຽງ ຮອງເລຂາຄະນະບໍລິຫານງານພັກເມືອງ, ປະທານກວດກາພັກເມືອງ. ມີສະຫາຍພັນໂທ ສິງເພັດ ສີອັກສອນ ຄະນະປະຈຳພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າການທະຫານ, ຫົວໜ້າກອງບັນຊາການທະຫານເມືອງ, ມີຄະນະພັກ, ຄະນະບັນຊາ, ນາຍ ແລະ ພົນທະຫານພາຍໃນກົມກອງດັ່ງກ່າວເຂົ້າຮ່ວມ. ໃນພິທີ ສະຫາຍພັນໂທ ສົມພົງ ຄຳພູມີ ຮອງເລຂາຄະນະພັກຮາກຖານ, ຫົວໜ້າການເມືອງ ກອງບັນຊາການທະຫານເມືອງ ໄດ້ຜ່ານຂໍ້ຕົກລົງຂອງກອງບັນຊາການທະຫານແຂວງ ສະບັບເລກທີ 217/ຫສນ ລົງວັນທີ 22 ເມສາ ປີ 2025 ວ່າດ້ວຍການເປີດຊຸດອົບຮົມຫັດແອບການທະຫານການເມືອງ, ພະລາທິການ ແລະ ເຕັກນິກ ຂອງກອງບັນຊາການທະຫານເມືອງຊະນະສົມບູນ ປະຈຳປີ 2025. ຈາກນັ້ນ ສະຫາຍພັນຕີ ຈັນທາ ໄຊປັນຍາ ຄະນະພັກຮາກຖານ, ຮອງຫົວໜ້າການທະຫານ ກອງບັນຊາການທະຫານເມືອງ ລາຍງານໃຫ້ຮູ້ວ່າ ສຳລັບແຜນຝຶກອົບຮົມຫັດແອບການທະຫານການເມືອງ, ພະລາທິການ ແລະ ເຕັກນິກ ຂອງກອງບັນຊາການທະຫານເມືອງຊະນະສົມບູນປະຈຳປີ 2025 ແມ່ນຈະໄດ້ອົບຮົມຫັດແອບເປັນເວລາ 180 ວັນ, ເຊິ່ງແບ່ງອອກເປັນສອງໄລຍະຄື ໄລຍະທີ 1 ອົບຮົມ 90 ວັນ ເລີ່ມແຕ່ເດືອນກຸມພາຫາເດືອນມິຖຸນາປີ 2025 ແລະ ໄລຍະທີ 2 ອົບຮົມ 90 ວັນ ເລີ່ມແຕ່ເດືອນກໍລະກົດຫາເດືອນພະຈິກປີ 2025 ຈຶ່ງສຳເລັດ. ຈຸດປະສົງກໍເພື່ອຍົກລະດັບຄວາມຮູ້, ຄວາມສາມາດທາງດ້ານສິລະປະຍຸດ, ຍຸດທະວິທີ ໃຫ້ແກ່ນາຍ ແລະ ພົນທະຫານ ຢູ່ພາຍໃນກອງບັນຊາການທະຫານເມືອງຊະນະສົມບູນ ໃຫ້ມີຄວາມຊຳນິຊຳນານ, ມີພິກໄຫວຄ່ອງແຄ້ວ, ຮັບປະກັນການກຽມພ້ອມສູ້ຮົບ ແລະ ກຽມພ້ອມຕອບຕ້ານໃນທຸກກໍລະນີທີ່ອາດຈະເກີດຂຶ້ນ. ທັງເປັນການກະຕຸກຊຸກຍູ້ໃຫ້ພະນັກງານ, ນັກຮົບພາຍໃນກົມກອງ ປະຕິບັດຂໍ້ກຳນົດຢ່າງຕໍ່ເນື່ອງລຽນຕິດ ແລະ ເປັນປົກກະຕິ. ປັບປຸງກຳລັງໃຫ້ມີລະບຽບວິໄນເຂັ້ມງວດ ເພື່ອສ້າງກົມກອງໃຫ້ກາຍເປັນກົມກອງມີລະບຽບແບບແຜນ ແລະ ທັນສະໄໝ, ຝຶກຝົນໃຫ້ນາຍ ແລະ ພົນທະຫານມີສຸຂະພາບເຂັ້ມແຂງ, ທົນທານ, ແຂງແກ່ນ, ກຽມພ້ອມຜ່ານຜ່າອຸປະສັກໃນທຸກສະພາບເງື່ອນໄຂ. ໂອກາດນີ້ ສະຫາຍພັນຕີ ເມລິສາ ໄຊຍະວົງ ຫົວໜ້າພະແນກບໍລິຫານ ກອງບັນຊາການທະຫານເມືອງ ກໍໄດ້ຜ່ານຂໍ້ຕົກລົງຂອງກອງບັນຊາການທະຫານເມືອງ ສະບັບເລກທີ 155/ກບຊບ ລົງວັນທີ 29 ເມສາ ປີ 2025 ວ່າດ້ວຍການແຕ່ງຕັ້ງຄະນະຊີ້ນຳລວມ ແລະ ຄະນະຮັບຜິດຊອບອົບຮົມຂອງກອງບັນຊາການທະຫານເມືອງຊະນະສົມບູນປະຈຳປີ 2025.